ດຽວເຈ້ໜອມເພິ່ນສົ່ງມາ ພີ່ນ້ອງເອີຍເນາະ ສົ່ງມາໃໝ່ເລີຍນີ້. ໂອ້ ໂດຍໆ ອ້າຍ ນ້ອງອັນນ່າ ຄັນໄປບຸນບັ້ງໄຟແລ້ວ ບຸນບັ້ງໄຟຊິແລ້ວວັນທີອັນນ່າ 28 29 ຄັນອ້າຍຍັງບໍ່ແລ້ວ ນ້ອງຊິພາທີມງານນະໄປຊ່ວຍອ້າຍເຮັດ. ນ້ອງວ່າຊິໄປຫາອ້າຍໄດ້ວັນທີອັນນ່າ 27 28 ນີ້ ພັດເປັນບຸນບັ້ງໄຟເມືອງເຟືອງ ນ້ອງກໍເລີຍວ່າຢາກໄປຂາຍເຄື່ອງກ່ອນ ຢາກໄປຂາຍເຄື່ອງ ພາທີມງານໄປຊອກເງິນກ່ອນ ແລ້ວວັນທີ 29 ນະ ພໍດີຈົບງານ ວັນທີ 30 ແລ້ວ ຄັນເຂົ້າເດືອນໃໝ່ ຫຼືວ່າບໍ່ເຂົ້າ ຈຸນ້ອງຊິໄປຫາຈຸອ້າຍເລີຍ ຄັນມັນຍັງບໍ່ແລ້ວຫັ້ນນະ. ຄັນມັນແລ້ວແລ້ວກະບໍ່ເປັນຫຍັງ ຄັນມັນຍັງບໍ່ແລ້ວກະຈຸນ້ອງຊິເອົາທີມງານ ແຮງງານຂອງທີມງານນ້ອງນີ້ນະ ໄປຊ່ວຍອ້າຍອີກແຮງ. ດີໃຈຫຼາຍໆເດີ ອ້າຍຕຽງທອງເດີ ດີໃຈແຮງທີ່ແບບຈິດໃຈອ້າຍສູ້ສຸດ. ນ້ອງກະຜ່ານມາກະໜັກເຕີບຢູ່ ແຕ່ກະຍັງຢາກໄປຢູ່. ຄັນນ້ອງຂາຍເຄື່ອງແລ້ວ ແລ້ວນ້ອງຈັ່ງຊິພາທີມງານໄປຊ່ວຍອ້າຍອີກແຮງໜຶ່ງ. ປະມານນັ້ນພີ່ນ້ອງ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ກະບ່າວຕຽງກະຊິມາຂອບບຸນຂອບຄຸນ ແລະກະຊິມາແຈ້ງຂ່າວເລື່ອງບ້ານນ້ອງພອນໃຫ້ພີ່ໃຫ້ນ້ອງຟັງເນາະ ເພາະວ່າຕອນເຮົາເວົ້າເຮົາຈາ ຕອນເຮົາອັນນ່າ ກາງວຽງກາງເວັນ ມັນກະບໍ່ຄັກປານໃດເດ້ພີ່ນ້ອງເອີຍ ເພາະມັນຊິຊຸນລະມຸນວຸ່ນວາຍແດ່ຈັກໜ່ອຍເນາະ ພີ່ນ້ອງເນາະ. ນີ້ເຮົາກະຊິມາເວົ້າໃຫ້ພີ່ໃຫ້ນ້ອງໄດ້ເຂົ້າໃຈແບບລາຍລະອຽດໜ້ອຍໜຶ່ງຫັ້ນນະ ເພາະວ່າມັນມີເວລາແດ່ ແຕ່ວ່າຕອນກາງເວັນນະ ມັນກະຢາກວຸ່ນໆໜ້ອຍໜຶ່ງ. ມື້ນີ້ບ່າວຕຽງກໍໄດ້ໄປຊື້ໄມ້ຊື້ຕອກ ຖືວ່າໄມ້ເຮັດໂຄງຫຼັງຄານີ້ ຕາມທີ່ຊ່າງເພິ່ນສັ່ງມານີ້ແມ່ນພໍແລ້ວ ພີ່ນ້ອງເອີຍ ເບິດໄປ 4 ລ້ານປາຍ. ແລ້ວກໍບ່າວຕຽງໄປຊື້ເຫຼັກ ເຫຼັກເທຄານເນາະ ແລ້ວກໍກັບປູນ ພີ່ນ້ອງເອີຍ ປູນນີ້ຍັງບໍ່ພໍດອກ ຊື້ມາຫ້າຫົກສອບ ແຕ່ວ່າຊື້ໄວ້ເທື່ອລະໜ້ອຍ ມັນບໍ່ມີໝ່ອງໄວ້ນະ ເນາະ. ແລ້ວກະຊື້ຕະປູອີ່ຫຍັງຕ່າງໆມາໄວ້ ພີ່ນ້ອງ ກໍໄດ້ເປັນບາງສ່ວນ ແລ້ວກະຍັງເຫຼືອອີກນີ້ແມ່ນພວກບານປະຕູ ບານປະຕູ ແລ້ວກະວົງກົບ ແລ້ວກະບລັອກ ຕົວບລັອກນີ້ກະຍັງປະມານ 500-600 ກ້ອນນີ້ ຊ່າງບໍ່ພໍ. ແຕ່ທາງບ່າວຕຽງນີ້ກະເອົາເງິນທາງເອື້ອຍຈູລີ້ຝາກມາໄປຊື້ມື້ນີ້ເນາະ ພີ່ນ້ອງເນາະ ກະເບິດແລ້ວເງິນຂອງເອື້ອຍຈູລີ້ ຍັງເຫຼືອຢູ່. ບັດນີ້ຜູ້ໃຫຍ່ໃຈບຸນເພິ່ນຝາກມາຕື່ມ ຄືເງິນທາງພໍ່ບຸນຍົງພ້ອມດ້ວຍຄອບຄົວ ກະຝາກມາ 200 ດອນ ກະປະມານ 4 ລ້ານກີບ ແລະຊິເອົາເງິນສ່ວນນີ້ໄປຊື້ບານປະຕູ ແລ້ວກະວົງກົບມື້ອື່ນ. ບໍ່ຮູ້ວ່າຊິພໍຫຼືບໍ່ ໜ້າຈະບໍ່ພໍເນາະ ພີ່ນ້ອງເນາະ. ເພາະວ່າບ່າວຕຽງໄດ້ໄປຖາມລາຄາຄ່າວໆແລ້ວມື້ນີ້ ສະເພາະແຕ່ວົງປະຕູໃຫຍ່ຫັ້ນ ບານກັບວົງຫັ້ນກະລ້ານປາຍນະ ອັນໜຶ່ງ ຄູ່ໜຶ່ງ ອັນດຽວນະ. ບັດນີ້ທັງໜ້າທັງຫຼັງ ບ່າວຕຽງຊິໃສ່ 2 ລ້ານປາຍແລ້ວ ປະຕູປ່ອງຢ້ຽມອີກ ກໍຫຼາຍໆຢູ່ ຍັງບໍ່ພໍໂຕນີ້ ກໍຊິຂາດອີກປະມານ 2 ລ້ານນະ ພີ່ນ້ອງເອີຍ ໜ້າຈະພໍສ່ວນໂຕນີ້ເນາະ. ແລ້ວກະສ່ວນບລັອກນີ້ກໍຍັງຂາດຢູ່ ພີ່ນ້ອງເອີຍ ຍັງຂາດຢູ່ພໍສົມຄວນ. ແລ້ວກະໂຕທີ່ຍັງບໍ່ມີເລີຍອີ່ຫຼີກໍຄືຄ່າຊ່າງ ຄ່າຊ່າງນີ້ 15 ລ້ານ 15 ລ້ານນີ້ກໍຕົກຢູ່ປະມານ 500 ດອນ ຖ້າເປັນເງິນດອນນະ ເນາະ ພີ່ນ້ອງເນາະ. ຖ້າເປັນເງິນບາດກໍປະມານເທົ່າໃດ 25,000 ປະມານ 26,000 27,000 ບາດນະ ປະມານ ໂດຍປະມານ ພີ່ນ້ອງເອີຍ ມັນກໍເອົາເປະໆບໍ່ໄດ້ເນາະ. ແລ້ວກະຍັງຫຼັງຄາອີກ ຫຼັງຄານີ້ກະຍັງບໍ່ມີ ໂຕແຜ່ນສັງກະສີອາລູຊິງນີ້ກະຍັງບໍ່ມີເດີພີ່ນ້ອງເດີ ແລ້ວກະພວກແຮ່ອີກກະຍັງບໍ່ມີ ເພາະວ່າຊາຍນີ້ເຮົາໄປຕັກເອົານີ້ ຍັງດີແຕ່ວ່າຊາຍໄປຕັກເອົາໄດ້ຢູ່ໃນຫ້ວຍ ແຕ່ວ່າພວກແຮ່ນີ້ຕ້ອງໄດ້ຊື້ ພີ່ນ້ອງເອີຍ ແລ້ວກະຍັງອີກຫຼາຍຢ່າງຢູ່ເນາະ ແຕ່ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ ທາງເອື້ອຍຈູລີ ແລະກະທາງຜູ້ໃຫຍ່ໃຈບຸນອີກທ່ານອື່ນທີ່ຊ່ວຍມາ ທັງນ້ອງພັດໄຊ ແລະກະທັງບ່າວຍາວແດ່ ທັງບ່າວຕຽງເອງກະຍັງມີບໍ່ຫຼາຍ ເງິນຕອນນີ້ຍັງເຫຼືອຢູ່ປະມານ 2-3 ລ້ານເນາະ ພີ່ນ້ອງເນາະ ທີ່ໄວ້ຊື້ເຄື່ອງໃຫ້ເພິ່ນ ແຕ່ຈັ່ງໃດກໍຝາກເຖິງພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຖ້າຜູ້ໃດຢາກຊ່ອຍເພິ່ນກະ ບ່າວຕຽງຊິຢູ່ອີກຈັກປະມານອາທິດໜຶ່ງເນາະ ເປັນສະພານບຸນໃຫ້ເພິ່ນ ເລັ່ງມືສຸດໆ ໃຫ້ມັນແລ້ວໄວທີ່ສຸດ ຈັ່ງຊິເດີນທາງກັບ. ຈັ່ງໃດກໍເປັນກຳລັງໃຈໃຫ້ທັງບ່າວຕຽງ ແລະກໍທີມງານເບິດສູ່ຄູ່ສູ່ຄົນແດ່ເດີ ພີ່ນ້ອງເດີ ຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນທັງຜູ້ໃຫຍ່ໃຈບຸນທີ່ຊ່ອຍມາເບິດສູ່ຄູ່ສູ່ຄົນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພ ສາທຸ ຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ. ແລ້ວກໍລ່າສຸດນີ້ກໍທາງເຈ້ໜອມເພິ່ນກໍສົ່ງສຽງມາ ພີ່ນ້ອງເອີຍ ຈັກເພິ່ນສົ່ງມາແຕ່ໃດວະ ດຽວບ່າວຕຽງຊິເປີດຟັງກ່ອນ ມາຫ້ອງກໍຍັງບໍ່ໄດ້ອາບຮອດນ້ຳຮອດໃນ ພີ່ນ້ອງເອີຍ ກໍເປັນບຸ້ນໆຢູ່ ຈັກອີ່ຫຍັງອີ່ຫຍາ ມາຕຸງມາຕ້ວຍ ມາຫຍຸ້ມມາຍ້ວຍ ພີ່ນ້ອງເອີຍເນາະ ດຽວເຈ້ໜອມເພິ່ນສົ່ງມາ ພີ່ນ້ອງເອີຍເນາະ ສົ່ງມາໃໝ່ເລີຍນີ້. ໂອ້ ໂດຍໆ ອ້າຍ ນ້ອງ ອັນນ່າ ຄັນໄປບຸນບັ້ງໄຟແລ້ວ ບຸນບັ້ງໄຟຊິແລ້ວວັນທີ ອັນນ່າ 28 29 ຄັນອ້າຍຍັງບໍ່ແລ້ວ ນ້ອງຊິພາທີມງານນະໄປຊ່ວຍອ້າຍເຮັດ. ນ້ອງວ່າຊິໄປຫາອ້າຍໄດ້ວັນທີ ອັນນ່າ 27 28 ນີ້ ພັດເປັນບຸນບັ້ງໄຟເມືອງເຟືອງ ນ້ອງກໍເລີຍວ່າຢາກໄປຂາຍເຄື່ອງກ່ອນ ຢາກໄປຂາຍເຄື່ອງ ພາທີມງານໄປຊອກເງິນກ່ອນ ແລ້ວວັນທີ 29 ນະ ພໍດີຈົບງານ ວັນທີ 30 ວັນທີ 30 ແລ້ວ ຄັນເຂົ້າເດືອນໃໝ່ ຫຼືວ່າບໍ່ເຂົ້າ ຈຸນ້ອງຊິໄປຫາຈຸອ້າຍເລີຍ ຄັນມັນຍັງບໍ່ແລ້ວຫັ້ນນະ ຄັນມັນແລ້ວແລ້ວກະບໍ່ເປັນຫຍັງ ຄັນມັນຍັງບໍ່ແລ້ວກະຈຸນ້ອງຊິເອົາທີມງານ ແຮງງານຂອງທີມງານນ້ອງນີ້ນະ ໄປຊ່ວຍອ້າຍອີກແຮງ. ດີໃຈຫຼາຍໆເດີ ອ້າຍຕຽງທອງເດີ ດີໃຈແຮງທີ່ແບບຈິດໃຈອ້າຍສູ້ສຸດ ນ້ອງກະຜ່ານມາກະໜັກເຕີບຢູ່ ແຕ່ກະຍັງຢາກໄປຢູ່ ຄັນນ້ອງຂາຍເຄື່ອງແລ້ວ ແລ້ວນ້ອງຈັ່ງຊິພາທີມງານໄປຊ່ວຍອ້າຍອີກແຮງໜຶ່ງ. ປະມານນັ້ນພີ່ນ້ອງເອີຍ ກໍຄືເຈ້ໜອມເພິ່ນວ່າຊິມາ ແຕ່ວ່າຄາບຸນບັ້ງໄຟເມືອງເຟືອງ ເພິ່ນກໍເປັນແມ່ຄ້າແຫຼະ ຄືວ່າແຫຼະ ກໍຕ້ອງໄປຂາຍເຄື່ອງຂາຍຂອງກ່ອນເນາະ ກໍເຂົ້າໃຈ ກໍບໍ່ວ່າກັນ ຕອນນີ້ກໍພີ່ນ້ອງເອີຍ ເພິ່ນໄປຂາຍເຄື່ອງຂາຍຂອງ ແລ້ວກໍທາງເຮົາເອງກໍຊິເຮັດຊ່ອຍເພິ່ນຕໍ່ໄປເນາະ ທັງທີມງານນີ້ກໍພາກັນສູ້ຊົນເຮັດນີ້ແຫຼະ ຕາມເຮົາເຄີຍເຮັດນັ້ນແຫຼະ ພີ່ນ້ອງເອີຍ ຖ້າວ່າເພິ່ນວ່າງເພິ່ນກໍມາຊ່ອຍ ຖ້າວ່າເພິ່ນມາບໍ່ທັນມັນແລ້ວກ່ອນກໍບໍ່ເປັນຫຍັງ ກັບໄປຊ່ອຍເຂດໃໝ່ເທື່ອອື່ນກໍວ່າກັນໄປອີກເນາະ ພີ່ນ້ອງເອີຍ ຈັ່ງໃດກໍຂໍໃຫ້ມັນແລ້ວໄວກໍດີທີ່ສຸດ ຈັ່ງໃດກໍຂໍຂອບມຸກຂອບໃຈທຸກພາກສ່ວນທີ່ວ່າຊ່ອຍ ທາງຄອບຄົວນ້ອງພອນ ບໍ່ວ່າຊິເປັນນ້ອງປິນເນາະ ແລະກະທັງຫຼາຍໆຄອບຄົວທີ່ວ່າໄດ້ຮັບຄວາມຊ່ວຍເຫຼືອ ກໍຂໍຂອບມຸກຂອບໃຈ ແລະມີເວລາວ່າງ ບ່າວຕຽງກະຊິໄປຢ້ຽມຢາມເບິ່ງຄອບຄົວທີ່ວ່າຫ້າຄົນທີ່ອອກມາແຕ່ຖ້ຳຫັ້ນຢູ່ ແຕ່ວ່າຍັງບໍ່ວ່າງເນາະ ມື້ໃດກໍຄ່ຳ ມື້ໃດກໍຄ່ຳ ກໍເລີຍບໍ່ວ່າງແດ່ ພີ່ນ້ອງເອີຍເນາະ. ຈັ່ງໃດກໍຊິສູ້ຊົນເຮັດເຮືອນສາວພອນໃຫ້ມັນແລ້ວໄວໆທີ່ສຸດນະ. ໂຕອື່ນມັນກະສຳຄັນຢູ່ ແຕ່ວ່າໂຕນີ້ສຳຄັນສຸດ. ຢ່າງໜ້ອຍກະຫ້າຄົນທີ່ອອກມາແຕ່ຖ້ຳນັ້ນກະ ເພິ່ນກະຍັງມີຊີວິດທີ່ວ່າໂອເຄນະ ຍັງຢູ່ພ້ອມຄອບພ້ອມຄົວເນາະ ຢູ່ກັບຄອບຄົວທີ່ວ່າສົມບູນ ເຖິງອາດຈະວ່າບໍ່ໄດ້ເງິນໄດ້ຄຳຫຼາຍອີ່ຫຍັງ ໃຜບໍລິຈາກມາໃຫ້ຫຼາຍໆ ອີ່ຫຍັງກໍຢ່າ ແຕ່ວ່າມັນກະຍັງມີຄວາມໂຊກດີທີ່ວ່າເພິ່ນຍັງໄດ້ອອກມາພໍ້ໜ້າພໍ້ຕາ ພ້ອມຄອບພ້ອມຄົວ ກໍຍັງດີກວ່າສາວພອນ ແລະ ສາວປິນບໍ່ໄດ້ເຫັນໜ້າລູກ ບໍ່ໄດ້ເຫັນໜ້າຜົວ. ໜ້າລູກອາດຈະໄດ້ເຫັນຢູ່ ແຕ່ວ່າໜ້າຜົວນີ້ບໍ່ໄດ້ເຫັນ ມັນກະສຸດເທົ່ານັ້ນແຫຼະ ຄວາມທຸກ ທຸກໃຈ ພີ່ນ້ອງເອີຍເນາະ. ແຕ່ສຳລັບບ່າວຕຽງນີ້ ຕໍ່ໃຫ້ໃຜຊິເອົາເງິນມາໃຫ້ຫຼາຍປານໃດ ເຮົາກໍບໍ່ດີໃຈ ຖ້າລູກເມຍເຮົາບໍ່ເຫັນ ພັດພາກຈາກກັນ. ແມ່ນຢູ່ວ່າມັນເງິນຄຳກໍສຳຄັນ ແຕ່ວ່າມັນກໍແທນກັນບໍ່ໄດ້ຫັ້ນນະ. ແລະ ເຮົາກໍຈັກຊິເຮັດຈັ່ງໃດຊິຊ່ອຍເພິ່ນໄດ້ ທາງດຽວກໍຄືຢຽວຢາທາງຈິດໃຈ ກໍຄືນີ້ແຫຼະ ຊ່ອຍເຮັດເຮືອນເຮັດຊານໃຫ້ເພິ່ນ ພີ່ນ້ອງເອີຍເນາະ. ແລະກະຊ່ອຍເພິ່ນເທົ່າທີ່ຈະເຮົາຊ່ອຍໄດ້ດີທີ່ສຸດຫັ້ນນະ ແຕ່ມັນແທນກັນບໍ່ໄດ້ເນາະ ກັບສິ່ງທີ່ເພິ່ນສູນເສຍໄປ. ແຕ່ວ່າເຮົາກໍຊິເຮັດໃຫ້ມັນດີທີ່ສຸດເທົ່າທີ່ເຮົາເຮັດໄດ້ເນາະ. ດຽວມື້ອື່ນລຸຍກັນຕໍ່ ຖ້າຜູ້ໃດຢາກຊ່ອຍນ້ອງເພິ່ນກະຕິດຕໍ່ມາ ຍັງມີເວລາອີກປະມານອາທິດໜຶ່ງ ບ່າວຕຽງຊິຢູ່ນີ້ ຖ້າວ່າເລີຍນີ້ກະບ່າວຕຽງກັບບ້ານແລ້ວເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆ FC ເບິດສູ່ທຸກຄົນທີ່ຕິດຕາມ ແລະກະຮັກແພງ ຢູ່ດີມີແຮງ ຂອບໃຈຫຼາຍໆເດີ ພີ່ນ້ອງເອີຍ. ບາຍບາຍ ໄປນອນກ່ອນ.